ຜູ້ຊົມ, ປັດຈຸບັນທຸລະກິດດ້ານໂຮງແຮມ, ຮ້ານອາຫານ ແມ່ນເປີດຂຶ້ນຢ່າງຫຼວງຫຼາຍຢູ່ໃນນະຄອນຫຼວງວຽງຈັນ, ເຮັດໃຫ້ເກີດມີການແຂ່ງຂັນສູງ ແລະ ເປັນສິ່ງທ້າທາຍໃນການດຳເນີນທຸລະກິດ. ໂຮງແຮມແສງແກ້ວແມ່ນໂຮງແຮມໜຶ່ງທີ່ເນັ້ນການໃຫ້ບໍລິການໃນລາຄາທີ່ເໝາະສົມ ແລະ ເປັນກັນເອງ, ເພື່ອເປັນການສ້າງຄວາມໜ້າສົນໃຈ, ດຶງດູດເອົາລູກຄ້າ. ເຊິ່ງໂຮງແຮມແຫ່ງນີ້ເປັນໂຮງແຮມທີ່ມີຊື່ສຽງ, ໂດຍຕັ້ງຢູ່ເຂດເທດສະບານ, ເຮັດໃຫ້ການເດີນທາງໄປມາສະດວກສະບາຍ ແລະ ເປີດໃຫ້ບໍລິການມາຫຼາຍປີ. ໂດຍໄດ້ຮັບໃຊ້ແຂກທີ່ເດີນທາງເຂົ້າມາຮ່ວມກອງປະຊຸມ ແລະ ງານໃຫຍ່ລະດັບຊາດແລ້ວຫຼາຍງານ, ເຊິ່ງສາມາດຮັບປະກັນໄດ້ເຖິງຄຸນນະພາບມາດຕະຖານໃນການບໍລິການ. ໂຮງແຮມແສງແກ້ວໄດ້ເລີ່ມສ້າງຕັ້ງຂຶ້ນໃນປີ 2010 ແລະ ເປີດໃຊ້ບໍລິການຄັ້ງແລກ ຮັບໃຊ້ງານມະຫະກຳກິລາຊີເກມຄັ້ງທີ 25 ຢູ່ນະຄອນຫຼວງວຽງຈັນ ເຊິ່ງເປັນເຈົ້າພາບ. ໂຮງແຮມແສງແກ້ວມີທັງໝົດ 102 ຫ້ອງ, ມີຢູ່ສີ່ປະເພດ, ມີຫ້ອງດຽວນ້ອຍ, ດຽວໃຫຍ່, ຫ້ອງຄູ່ ແລະ ຫ້ອງສາມຕຽງ. ແລ້ວຍັງມີການບໍລິການອື່ນ, ໂດຍສະເພາະແມ່ນການຈັດງານດອງ, ເຊິ່ງຮັບແຂກໄດ້ 100 ຫາ 1000 ຄົນ, ມີຫ້ອງບັນເທີງຄາຣາໂອເກະ, ຫ້ອງນວດ. ຜ່ານການເປີດບໍລິການຜ່ານມາ, ທາງໂຮງແຮມແສງແກ້ວໄດ້ຮັບການຮ່ວມມືທີ່ເປັນຢ່າງດີຈາກທາງພັກລັດຖະບານ, ຊ່ອຍສະໜັບສະໜູນໃນຫຼາຍໆດ້ານ ໃນການດຳເນີນທຸລະກິດໃຫ້ມີການຂະຫຍາຍຕົວນັບມື້ນັບກ້າວໜ້າເປັນຢ່າງສູງ. ທ່ານນາງ ມາໄລວັນ ສີວິໄລ ຍັງບອກໃຫ້ຮູ້ຕື່ມວ່າ ໂຮງແຮມແສງແກ້ວແມ່ນມີຫ້ອງໄວ້ໃຫ້ບໍລິການເຖິງ 100 ກວ່າຫ້ອງແບບຄົບວົງຈອນ, ໂດຍມີຢູ່ສີ່ປະເພດຄື ຫ້ອງດຽວນ້ອຍ, ຫ້ອງດຽວໃຫຍ່, ຫ້ອງຄູ່ ແລະ ຫ້ອງສາມຕຽງ, ໂດຍມີລາຄາທີ່ແຕກຕ່າງກັນໄວ້ໃຫ້ເລືອກໃຊ້ບໍລິການ. ພ້ອມນັ້ນກໍຍັງມີຫ້ອງອາຫານເພື່ອເປັນສະຖານທີ່ໃນການຈັດງານສັງສັນ, ງານລ້ຽງ, ງານດອງ ທີ່ສາມາດຮັບໄດ້ຫຼາຍກວ່າ 1000 ຄົນ. ໃນນັ້ນມີທັງຫ້ອງນ້ອຍ ແລະ ຫ້ອງໃຫຍ່, ທັງມີສະຖານທີ່ຈອດລົດທີ່ກວ້າງຂວາງ, ຮອງຮັບຜູ້ທີ່ເຂົ້າມາໃຊ້ບໍລິການໄດ້ເປັນຢ່າງດີ. ນອກຈາກນັ້ນ, ທາງໂຮງແຮມກໍຍັງໄດ້ມີຫ້ອງບັນເທີງແບບຄາຣາໂອເກະ ໄວ້ໃຫ້ບໍລິການແກ່ລູກຄ້າ ເພື່ອສ້າງຄວາມມ່ວນຊື່ນ, ບັນເທີງໃຈ, ລະບາຍອາລົມ. ທ່ານຜູ້ຊົມ, ທາງໂຮງແຮມແສງແກ້ວຍັງໄດ້ວາງແຜນຂະຫຍາຍທຸລະກິດຕື່ມອີກ, ໂດຍການສ້າງສວນອາຫານທີ່ເນັ້ນບັນຍາກາດແບບທຳມະຊາດ, ໄວ້ຮອງຮັບລູກຄ້າຜູ້ມາໃຊ້ບໍລິການຕາມຄວາມຕ້ອງການໃນປັດຈຸບັນ. ເວົ້າລວມແລ້ວ, ທາງໂຮງແຮມກໍເປັນສ່ວນໜຶ່ງໃນການພັດທະນາສ້າງສາປະເທດຊາດ, ໂດຍໄດ້ມີການປະກອບສ່ວນຊຸກຍູ້ຕໍ່ວຽກງານຂອງສັງຄົມຢ່າງຕໍ່ເນື່ອງ ແລະ ເສຍພັນທະຕາມລະບຽບຢ່າງເປັນປະຈຳ. ເຊິ່ງທາງໂຮງແຮມຍັງໄດ້ສະເໜີໃຫ້ພັກ ແລະ ລັດຖະບານຊ່ວຍໃຫ້ການຊຸກຍູ້ໃຫ້ແກ່ວຽກງານທາງດ້ານບໍລິການໂຮງແຮມ ມີທ່າກ້າວຂະຫຍາຍຕົວເຕີບໃຫຍ່ຂຶ້ນຕື່ມ.